ສະບາຍດີບັນດາທ່ານຜູ້ມີກຽດ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າ ອະນຸສັກ ແກ່ນວົງພະຈັນ ຫົວໜ້າຫ້ອງການ ຂໍຖືເປັນກຽດຕາງໜ້າທະນາຄານແຫ່ງ ສປປ ລາວ ລາຍງານສະພາບການປະຕິບັດວຽກງານທຶນສຸມ ໄລຍະເດືອນເມສາ ແລະ ທິດທາງແຜນການທຶນສຸມ ເດືອນພຶດສະພາ 2026 ຊຶ່ງຕົ້ນຕໍແມ່ນສຸມໃສ່ການປະຕິບັດພາລະບົດບາດຄຸ້ມຄອງມະຫາພາກຂອງຂະແໜງທະນາຄານ ໂດຍສັງເຂບຄືດັ່ງນີ້. ໜຶ່ງ, ດ້ານນະໂຍບາຍເງິນຕາ ແລະ ນະໂຍບາຍອັດຕາແລກປ່ຽນ ໄດ້ສືບຕໍ່ຮັກສາອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ໄລຍະ 7 ວັນ ຢູ່ໃນລະດັບເດີມຄື 8 ສ່ວນຮ້ອຍຕໍ່ປີ, ສືບຕໍ່ຮັກສາເງິນແຮຝາກບັງຄັບຢູ່ໃນລະດັບ 8 ສ່ວນຮ້ອຍສຳລັບເງິນກີບ ແລະ 11 ສ່ວນຮ້ອຍສຳລັບເງິນຕາຕ່າງປະເທດ, ສືບຕໍ່ອອກ ແລະ ຈຳໜ່າຍພັນທະບັດໄລຍະສັ້ນຂອງທະນາຄານແຫ່ງ ສປປ ລາວ ໄລຍະ 7 ວັນ, 1 ເດືອນ, 3 ເດືອນ ແລະ 6 ເດືອນ ລວມເປັນມູນຄ່າທັງໝົດ 15,456 ຕື້ກີບ, ຊຶ່ງຫຼຸດລົງ 6 ສ່ວນຮ້ອຍທຽບໃສ່ເດືອນຜ່ານມາ. ສືບຕໍ່ຈັດຕັ້ງປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ, ໂດຍການກຳນົດອັດຕາແລກປ່ຽນອ້າງອີງກີບໂດລາປະຈຳວັນໃຫ້ທະນາຄານທຸລະກິດ ແລະ ໄດ້ອອກຂໍ້ຕົກລົງວ່າດ້ວຍການກຳນົດອັດຕາແລກປ່ຽນ ສະບັບເລກທີ 313 ທມລ ລົງວັນທີ 10 ເມສາ 2026 ໂດຍເນື້ອໃນຫຼັກແມ່ນການປັບຂອບອັດຕາອ້າງອີງເງິນກີບທຽບໃສ່ເງິນໂດລາ ມາຢູ່ໃນລະດັບບວກລົບ 1 ສ່ວນຮ້ອຍ ໃນວັນທີ 20 ເມສາ 2026 ຈາກລະດັບບວກລົບ 6.5 ສ່ວນຮ້ອຍ. ພ້ອມກັນນັ້ນ, ເພື່ອຄຸ້ມຄອງອັດຕາແລກປ່ຽນໃຫ້ເໜັງຕີງຕາມຈັງຫວະທີ່ບໍ່ສ້າງແຮງກົດດັນຕໍ່ເງິນເຟີ້ ແລະ ເພື່ອບັນເທົາຜົນກະທົບຈາກຄວາມບໍ່ສະຫງົບຢູ່ຕາເວັນອອກກາງ, ທະນາຄານແຫ່ງ ສປປ ລາວ ໄດ້ສຸມໃສ່ຜັນຂະຫຍາຍຄຳສັ່ງເລກທີ 40 ນຍ ໂດຍໄດ້ແຕ່ງຕັ້ງຄະນະຮັບຜິດຊອບຕິດຕາມ, ວິເຄາະ ແລະ ຄົ້ນຄວ້ານະໂຍບາຍ, ມາດຕະການກ່ຽວກັບກົນໄກໃນການຮັບມື. ສະນັ້ນ, ລະບົບທະນາຄານໄດ້ຈັດສັນ ແລະ ສະໜອງເງິນຕາຕ່າງປະເທດໃຫ້ສິນຄ້າບຸລິມະສິດ ເປັນຕົ້ນ ການນຳເຂົ້ານ້ຳມັນເຊື້ອໄຟ ເພື່ອຮັບປະກັນແຫຼ່ງເງິນຕາຕ່າງປະເທດໃຫ້ພຽງພໍໃນການນຳເຂົ້ານ້ຳມັນເຊື້ອໄຟທີ່ມີລາຄາເພີ່ມສູງຂຶ້ນໃນແຕ່ລະໄລຍະ. ສອງ, ການຄຸ້ມຄອງເງິນຕາຕ່າງປະເທດ ໄດ້ອອກໜັງສືຢັ້ງຢືນແຈ້ງລົງທະບຽນເພື່ອເປີດ ຫຼື ຫັນບັນຊີເງິນຝາກກ່ຽວກັບການນຳເຂົ້າສົ່ງອອກໃຫ້ 183 ບໍລິສັດ, ຊຶ່ງມາຮອດປັດຈຸບັນໄດ້ເປີດ ແລະ ຫຼື ຫັນບັນຊີແລ້ວຈຳນວນທັງໝົດ 7,873 ບໍລິສັດ, ໄດ້ຢັ້ງຢືນທຶນໃຫ້ 29 ເທື່ອບໍລິສັດ ເປັນເງິນ 55.52 ລ້ານໂດລາທຽບເທົ່າ. ທະນາຄານທຸລະກິດໄດ້ເກັບຊື້ເງິນຕາຕ່າງປະເທດຈາກບໍລິສັດໄດ້ 119.21 ລ້ານໂດລາ ແລະ ທະນາຄານທຸລະກິດໄດ້ຂາຍໃຫ້ທະນາຄານແຫ່ງ ສປປ ລາວ ເປັນເງິນ 51.56 ລ້ານໂດລາ. ໄດ້ກວດກາວຽກງານຄຸ້ມຄອງເງິນຕາຕ່າງປະເທດຂອງທະນາຄານທຸລະກິດຈຳນວນໜຶ່ງ, ພ້ອມທັງກວດກາຮ້ານຄ້າຈຳນວນເຈັດແຫ່ງທີ່ເຄື່ອນໄຫວແລກປ່ຽນເງິນຕາຕ່າງປະເທດແບບຜິດກົດໝາຍ, ການຮັບຊຳລະ ແລະ ປະກາດລາຄາສິນຄ້າເປັນເງິນຕາຕ່າງປະເທດ ຮ່ວມກັບເຈົ້າໜ້າທີ່ກະຊວງປ້ອງກັນຄວາມສະຫງົບ ແລະ ກະຊວງອຸດສາຫະກຳ ແລະ ການຄ້າ. ນອກຈາກນີ້, ໃນເດືອນເມສາ 2026 ທົ່ວລະບົບທະນາຄານໄດ້ດັດສົມເງິນຕາຕ່າງປະເທດໃຫ້ການນຳເຂົ້ານ້ຳມັນເຊື້ອໄຟຈຳນວນ 113.35 ລ້ານໂດລາທຽບເທົ່າ ແລະ ໄດ້ຮັບການສະໜອງເງິນຕາຕ່າງປະເທດຜ່ານຕະຫຼາດແລກປ່ຽນເງິນຕາຕ່າງປະເທດຈຳນວນ 2.76 ລ້ານໂດລາທຽບເທົ່າ. ສາມ, ວຽກງານຄຸ້ມຄອງທະນາຄານທຸລະກິດ ແລະ ສະຖາບັນການເງິນທີ່ບໍ່ແມ່ນທະນາຄານ ໄດ້ອອກຂໍ້ຕົກລົງວ່າດ້ວຍການສະໜອງສິນເຊື່ອຮ່ວມຂອງທະນາຄານທຸລະກິດ, ໄດ້ອອກອະນຸຍາດດຳເນີນທຸລະກິດໃຫ້ສະຖາບັນການເງິນຈຸລະພາກບໍ່ຮັບເງິນຝາກໜຶ່ງແຫ່ງ, ໄດ້ອອກຂໍ້ຕົກລົງວ່າດ້ວຍການຍົກເລີກໂຮງຊວດຈຳໜຶ່ງແຫ່ງ ແລະ ໄດ້ແຈ້ງໄລຍະເວລາການໂຈະການເຄື່ອນໄຫວດຳເນີນທຸລະກິດຊົ່ວຄາວຂອງໂຮງຊວດຈຳຈຳນວນສາມແຫ່ງ. ສີ່, ວຽກງານຄຸ້ມຄອງລະບົບການຊຳລະ ໄດ້ອະນຸຍາດໃຫ້ບໍລິການຜະລິດຕະພັນສິນເຊື່ອເງິນສົດໃນແອັບພລິເຄຊັນ BCEL One, ການບໍລິການຜະລິດຕະພັນສິນເຊື່ອທາງເອເລັກໂຕນິກໃນແອັບພລິເຄຊັນ JDB Yes ແລະ ການທົດລອງໃຫ້ບໍລິການບັດຊຳລະ Visa Virtual Prepaid Card ຂອງບໍລິສັດ ລາວ ໂມບາຍ ມັນນີ. ບັນດາທ່ານທີ່ນັບຖື, ຈາກການຈັດຕັ້ງປະຕິບັດບັນດານະໂຍບາຍ ແລະ ມາດຕະການທີ່ໄດ້ລາຍງານໄປແລ້ວນັ້ນ, ເຮັດໃຫ້ມີຜົນໄດ້ຮັບຕົວຈິງຄືດັ່ງນີ້. ອັດຕາເງິນເຟີ້ໃນເດືອນເມສາ 2026 ຢູ່ໃນລະດັບ 10.2 ສ່ວນຮ້ອຍ, ເພີ່ມຂຶ້ນ 0.5 ສ່ວນຮ້ອຍ ຈາກລະດັບ 9.7 ສ່ວນຮ້ອຍໃນເດືອນມີນາ 2026 ເນື່ອງຈາກລາຄານ້ຳມັນພາຍໃນມີການປັບຕົວສູງຂຶ້ນ ຍ້ອນສະພາບຄວາມບໍ່ສະຫງົບຢູ່ຕາເວັນອອກກາງ ທີ່ໄດ້ສົ່ງຜົນກະທົບຕໍ່ແຫຼ່ງຜະລິດ ແລະ ການຂົນສົ່ງນ້ຳມັນເຊື້ອໄຟ ເຮັດໃຫ້ລາຄາປັບຕົວສູງຂຶ້ນ ທັງຢູ່ຕະຫຼາດສາກົນ ແລະ ຢູ່ພາຍໃນ. ດັດຊະນີເງິນກີບສະເລ່ຍສາມຕະຫຼາດທາງການອ່ອນຄ່າ 1.43% ຈາກ 102.839 ມາເປັນ 101.371 ທຽບໃສ່ເດືອນຜ່ານມາ. ອັດຕາແລກປ່ຽນທົ່ວລະບົບທະນາຄານທຸລະກິດ ເດືອນເມສາທຽບໃສ່ເດືອນມີນາ 2026 ເງິນກີບອ່ອນຄ່າ 2.16% ທຽບໃສ່ໂດລາ, ອ່ອນຄ່າ 0.45% ທຽບໃສ່ເງິນບາດ ແລະ ອ່ອນຄ່າ 3% ທຽບໃສ່ເງິນຢວນ. ສ່ວນຕ່າງລະຫວ່າງອັດຕາທະນາຄານ ແລະ ຕະຫຼາດຢູ່ໃນລະດັບ 0.34% ສຳລັບເງິນກີບທຽບກັບໂດລາ, 0.51% ສຳລັບກີບທຽບກັບບາດ ແລະ 0.05% ກີບທຽບໃສ່ຢວນ. ເຖິງວ່າສະພາບຂອງສາກົນຍັງມີຄວາມເຄັ່ງຕຶງ, ໂດຍສະເພາະລາຄານ້ຳມັນເຊື້ອໄຟ ແລະ ອັດຕາແລກປ່ຽນມີຄວາມຜັນຜວນແຮງ, ແຕ່ທະນາຄານແຫ່ງ ສປປ ລາວ ຍັງສາມາດຮັກສາສະຖຽນລະພາບ ກໍຄືຄ່າເງິນກີບບໍ່ໃຫ້ຜັນຜວນຫຼາຍ ແລະ ຄຸ້ມຄອງໄປຕາມຈັງຫວະການເໜັງຕີງຄ່າເງິນກັບປະເທດອ້ອມຂ້າງ, ໂດຍສະເພາະແມ່ນສະກຸນເງິນບາດທຽບໃສ່ໂດລາອ່ອນຄ່າ 0.19% ແລະ ດົ້ງທຽບໃສ່ໂດລາອ່ອນຄ່າ 0.22% ທຽບໃສ່ເດືອນຜ່ານມາ. ບັນດາທ່ານທີ່ນັບຖື, ເພື່ອຍູ້ແຮງການປະຕິບັດພາລະບົດບາດຂອງຂະແໜງທະນາຄານໃນເດືອນພຶດສະພາ 2026, ທະນາຄານແຫ່ງ ສປປ ລາວ ຈະນຳໃຊ້ທຸກຄວາມສາມາດ ແລະ ບັນດາເຄື່ອງມື ເພື່ອຄວບຄຸມອັດຕາເງິນເຟີ້, ຫຼຸດຜ່ອນຜົນກະທົບທາງດ້ານເສດຖະກິດຕໍ່ປະຊາຊົນ ແລະ ສັງຄົມ, ຊຶ່ງຈະຕັ້ງໜ້າຈັດຕັ້ງປະຕິບັດບາງໜ້າວຽກຈຸດສຸມຂອງຕົນ ຄືດັ່ງນີ້: ໜຶ່ງ, ຈະສືບຕໍ່ປະຕິບັດອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ໄລຍະ 7 ວັນ ໃນລະດັບເດີມຄື 8% ຕໍ່ປີ. ຕິດຕາມ ແລະ ຊຸກຍູ້ການຈັດຕັ້ງຄຳແຮ່ຝາຄຳ ແລະ ເຄື່ອງມືຂ້າມຄືນ, ຕິດຕາມຄວາມຄືບໜ້າ ແລະ ຄວາມພ້ອມໃນການຫັນກົນໄກການຮັກສາເງິນແຮ່ຝາບັງຄັບທ້າຍມື້ເປັນແບບສະເລ່ຍ, ສືບຕໍ່ພັດທະນາ ແລະ ຊຸກຍູ້ຕະຫຼາດເປີດໃຫ້ເຄື່ອນໄຫວແຂງແຮງ, ເປັນຕົ້ນແມ່ນສືບຕໍ່ອອກ ແລະ ຈຳໜ່າຍພັນທະບັດໄລຍະສັ້ນຂອງທະນາຄານແຫ່ງ ສປປ ລາວ ໄລຍະ 7 ວັນ, 1 ເດືອນ, 3 ເດືອນ ແລະ 6 ເດືອນ. ສອງ, ຈະສືບຕໍ່ຈັດຕັ້ງປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ, ຮັກສາຂອບການກຳນົດອັດຕາແລກປ່ຽນອ້າງອີງໃນລະດັບບວກລົບ 1%, ສືບຕໍ່ຄຸ້ມຄອງ ແລະ ຕິດຕາມການເຄື່ອນໄຫວຂອງຕະຫຼາດແລກປ່ຽນເງິນຕາຕ່າງປະເທດຢ່າງໃກ້ຊິດ ແລະ ພັດທະນາຕະຫຼາດດັ່ງກ່າວໃຫ້ກວ້າງຂວາງ ເພື່ອເປັນເຄື່ອງມືດຸ່ນດ່ຽງເງິນຕາຕ່າງປະເທດໃຫ້ສັງຄົມ. ສາມ, ຈະສືບຕໍ່ປັບປຸງນິຕິກຳໃຕ້ກົດໝາຍ, ໂດຍສະເພາະຂໍ້ຕົກລົງວ່າດ້ວຍການຄຸ້ມຄອງບັນຊີເງິນຝາກຢູ່ ສປປ ລາວ, ຂໍ້ຕົກລົງວ່າດ້ວຍການຄຸ້ມຄອງການໂອນເງິນຂອງບຸກຄົນລະຫວ່າງປະເທດ, ຂໍ້ຕົກລົງວ່າດ້ວຍການຄຸ້ມຄອງການນຳທຶນອອກໄປລົງທຶນຢູ່ຕ່າງປະເທດ, ຮ່າງຂໍ້ຕົກລົງວ່າດ້ວຍການຄຸ້ມຄອງກູ້ຢືມລະຫວ່າງປະເທດ, ຄົ້ນຄວ້າສ້າງຍຸດທະສາດຫັນສູ່ການນຳໃຊ້ເງິນກີບພຽງສະກຸນດຽວໃນ ສປປ ລາວ, ຄຸ້ມຄອງທຸກແຫຼ່ງເງິນຕາຕ່າງປະເທດໃຫ້ເຂົ້າສູ່ລະບົບທະນາຄານໃຫ້ຫຼາຍຂຶ້ນ, ພ້ອມທັງຊຸກຍູ້ທະນາຄານທຸລະກິດໃຫ້ມີການສົ່ງເສີມການນຳໃຊ້ສະກຸນເງິນທ້ອງຖິ່ນ ກີບດົ້ງ ເພື່ອອຳນວຍຄວາມສະດວກໃນການຊຳລະຄ່າສິນຄ້າ ແລະ ການລົງທຶນ. ສີ່, ຈະສືບຕໍ່ຕິດຕາມ ແລະ ຊຸກຍູ້ການຈັດຕັ້ງປະຕິບັດແຜນການແກ້ໄຂການລະເມີດລະບຽບຄວາມໝັ້ນຄົງຂອງທະນາຄານແຫ່ງ ສປປ ລາວ ຂອງທະນາຄານທຸລະກິດຈຳນວນແປດແຫ່ງ, ສືບຕໍ່ຕິດຕາມທະນາຄານທຸລະກິດ 10 ແຫ່ງໃນການແກ້ໄຂຂໍ້ຄົງຄ້າງຂອງທະນາຄານທຸລະກິດ ຕາມຜົນການກວດກາຂອງທະນາຄານແຫ່ງ ສປປ ລາວ, ສືບຕໍ່ຕິດຕາມຄວາມຄືບໜ້າຂອງທະນາຄານທຸລະກິດສີ່ແຫ່ງໃນການແກ້ໄຂຂໍ້ຄົງຄ້າງຕາມຜົນການກວດສອບຂອງອົງການກວດສອບແຫ່ງລັດ. ຫ້າ, ຈະສືບຕໍ່ຄົ້ນຄວ້າສະເໜີຂໍອະນຸຍາດດຳເນີນທຸລະກິດຂອງສະຖາບັນການເງິນຈຸລະພາກບໍ່ຮັບເງິນຝາກ 14 ແຫ່ງ ແລະ ໂຮງຊວດຈຳ 11 ແຫ່ງ. ຫົກ, ຈະສືບຕໍ່ຕິດຕາມການທົດລອງເຊື່ອມລະບົບການຊຳລະເງິນຂ້າມແດນດ້ວຍເງິນດິຈິຕອນຢວນ ລະຫວ່າງ ສປປ ລາວ ແລະ ສປ ຈີນ ເພື່ອຄົ້ນຄວ້າກຳນົດເວລາເປີດຕົວໂຄງການຢ່າງເປັນທາງການ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ທັງໝົດນັ້ນແມ່ນການລາຍງານໂດຍສັງເຂບສະພາບການເຄື່ອນໄຫວບາງວຽກງານຈຸດສຸມຂອງທະນາຄານແຫ່ງ ສປປ ລາວ ໃນໄລຍະເດືອນເມສາ 2026 ທີ່ໄດ້ນຳໃຊ້ບັນດາເຄື່ອງມື ແລະ ນະໂຍບາຍທີ່ຢູ່ໃນຄວາມຮັບຜິດຊອບຂອງຕົນ ໃນການຄວບຄຸມອັດຕາເງິນເຟີ້ ແລະ ອັດຕາແລກປ່ຽນ ເພື່ອຫຼຸດຜ່ອນຜົນກະທົບທາງດ້ານເສດຖະກິດຕໍ່ປະຊາຊົນ ແລະ ສັງຄົມ, ພ້ອມທັງສະເໜີບາງແຜນວຽກຈຸດສຸມໃນເດືອນພຶດສະພາ 2026 ທີ່ຈະສືບຕໍ່ດຳເນີນການ. ພ້ອມກັນນີ້ກໍຂໍແຈ້ງມາຍັງສັງຄົມຊາບວ່າ ທະນາຄານທົ່ວລະບົບພວກເຮົາຍັງສືບຕໍ່ຂະຫຍາຍຕົວ ແລະ ຍັງມີຄວາມເຂັ້ມແຂງໝັ້ນຄົງ ໂດຍພື້ນຖານສະແດງອອກຄື ຈຳນວນຊັບສິນ, ສິນເຊື່ອ ແລະ ເງິນຝາກເພີ່ມຂຶ້ນຢ່າງຕໍ່ເນື່ອງ. ໃນໄລຍະ 4 ເດືອນຕົ້ນປີ 2026 ຊັບສິນເພີ່ມຂຶ້ນ 4,93 ສ່ວນຮ້ອຍ, ເງິນຝາກເພີ່ມຂຶ້ນ 6,52 ສ່ວນຮ້ອຍ, ຊຶ່ງສະທ້ອນໃຫ້ເຫັນວ່າສັງຄົມໃຫ້ຄວາມເຊື່ອໝັ້ນຕໍ່ລະບົບທະນາຄານ. ທະນາຄານທົ່ວລະບົບສາມາດປະຕິບັດອັດຕາສ່ວນຄວາມໝັ້ນຄົງສອດຄ່ອງຕາມການກຳນົດຂອງທະນາຄານແຫ່ງ ສປປ ລາວ ເປັນຕົ້ນແມ່ນອັດຕາສ່ວນຄວາມພຽງພໍຂອງທຶນຢູ່ໃນລະດັບ 17,63 ສ່ວນຮ້ອຍ, ອັດຕາສ່ວນໜີ້ທວງຍາກຢູ່ໃນລະດັບ 1,16 ສ່ວນຮ້ອຍ, ອັດຕາສ່ວນກຳໄລສຸດທິຕໍ່ຊັບສິນຢູ່ໃນລະດັບ 1,59 ສ່ວນຮ້ອຍ, ອັດຕາສ່ວນກຳໄລສຸດທິຕໍ່ທຶນຢູ່ໃນລະດັບ 18,92 ສ່ວນຮ້ອຍ. ບົນພື້ນຖານຕົວຊີ້ວັດທາງການເງິນດັ່ງກ່າວ ເຫັນໄດ້ວ່າທະນາຄານທຸລະກິດທົ່ວລະບົບໃນ ສປປ ລາວ ແມ່ນມີກຳໄລຈາກການດຳເນີນທຸລະກິດ, ມີຄວາມເຂັ້ມແຂງ, ມີສະພາບຄ່ອງເພື່ອຊຳລະສະສາງໜີ້ສິນ. ພ້ອມກັນນີ້ ທະນາຄານແຫ່ງ ສປປ ລາວ ໄດ້ເອົາໃຈໃສ່ໃນການຄຸ້ມຄອງ, ຕິດຕາມ, ກວດກາບັນດາທະນາຄານທຸລະກິດ ໃຫ້ປະຕິບັດຕາມລະບຽບການຮັກສາຄວາມໝັ້ນຄົງຂອງທະນາຄານຢ່າງເຂັ້ມງວດ. ສະນັ້ນ ຂໍໃຫ້ບັນດາທ່ານມີຄວາມເຊື່ອໝັ້ນ, ໝັ້ນໃຈໃນການນຳໃຊ້ການບໍລິການຂອງທະນາຄານຢູ່ ສປປ ລາວເຮົາ. ບັນດາທ່ານທີ່ຮັກແພງທັງຫຼາຍ, ໃນສະພາບປັດຈຸບັນຍັງມີກຸ່ມຄົນທີ່ບໍ່ດີໄດ້ສ້າງຄວາມປັ່ນປ່ວນ ແລະ ຄວາມບໍ່ສະຫງົບຢູ່ໃນສັງຄົມ ດ້ວຍການເຜີຍແຜ່ຂໍ້ມູນທີ່ບໍ່ມີຄວາມເປັນຈິງ ຜ່ານສື່ສັງຄົມອອນລາຍ ກ່ຽວກັບຮູບພາບໃບເງິນ ຫຼື ທະນະບັດປະເພດໃບຕ່າງໆ ໂດຍນຳໃຊ້ລະບົບປັນຍາປະດິດ ຫຼື AI ສ້າງຮູບອອກມາເຜີຍແຜ່ ຊຶ່ງໄດ້ເຮັດໃຫ້ສັງຄົມມີຄວາມແຕກຕື່ນ ແລະ ມີການເຜີຍແຜ່ຂ່າວສານທີ່ບໍ່ມີຄວາມເປັນຈິງດັ່ງກ່າວ ແຜ່ລາມເປັນວົງກວ້າງ, ພ້ອມທັງຕັ້ງຄຳຖາມ ແລະ ຂໍ້ສົງໄສຫຼາຍຢ່າງ. ຊຶ່ງຕໍ່ກັບບັນຫານີ້, ທະນາຄານແຫ່ງ ສປປ ລາວ ຂໍໃຫ້ຂໍ້ມູນທີ່ເປັນທາງການ ເພື່ອສ້າງຄວາມເຂົ້າໃຈໃຫ້ສັງຄົມໄດ້ຮັບຊາບວ່າ ຂໍ້ມູນທີ່ໄດ້ເຜີຍແຜ່ໄປນັ້ນ ແມ່ນບໍ່ມີຄວາມເປັນຈິງແຕ່ຢ່າງໃດ ຫຼື ເປັນຂ່າວປອມ. ພ້ອມນີ້ກໍຂໍຮຽກຮ້ອງໃຫ້ສັງຄົມຈົ່ງມີສະຕິໃນການຕິດຕາມຂ່າວສານທີ່ເປັນທາງການເທົ່ານັ້ນ ເພື່ອບໍ່ໃຫ້ຕົກເປັນເຄື່ອງມືຂອງກຸ່ມຄົນບໍ່ດີທີ່ພະຍາຍາມສ້າງຄວາມປັ່ນປ່ວນໃນສັງຄົມ. ສິ່ງສຳຄັນໃນປັດຈຸບັນ, ທະນາຄານແຫ່ງ ສປປ ລາວ ໄດ້ມີການໂຄສະນາເຜີຍແຜ່ທີ່ມີຫຼາກຫຼາຍຮູບແບບ, ໂດຍສະເພາະການໃຫ້ສຳພາດຂອງກົມກ່ຽວຂ້ອງ ເພື່ອໃຫ້ຂໍ້ມູນ ແລະ ຄວາມຮູ້ແກ່ສັງຄົມກ່ຽວກັບຫຼາຍປະເດັນ ເຊັ່ນ ດັດຊະນີເງິນກີບ, ອັດຕາເງິນເຟີ້, ອັດຕາແລກປ່ຽນ ແລະ ອື່ນໆ. ສະນັ້ນ, ຕໍ່ກັບເນື້ອໃນຂອງການຕົວະຍົວະຫຼອກລວງຕ່າງໆ ຊຶ່ງຢູ່ໃນສັງຄົມຍັງສືບຕໍ່ພົບເຫັນນັ້ນ, ຖ້າຫາກທ່ານໃດ ຫຼື ພາກສ່ວນໃດທີ່ໄດ້ຕົກເປັນເຫຍື່ອຂອງມິດສາຊີບເຫຼົ່ານັ້ນແລ້ວ, ແມ່ນໃຫ້ທ່ານຕັ້ງສະຕິ ແລ້ວໂທແຈ້ງມາຍັງສາຍດ່ວນໝາຍເລກ 1533 ເພື່ອໃຫ້ຂໍ້ມູນ ແລະ ເປັນບ່ອນອີງໃຫ້ເຈົ້າໜ້າທີ່ກ່ຽວຂ້ອງສາມາດດຳເນີນການສະກັດກັ້ນການຫຼອກລວງທາງອອນລາຍໄດ້ຢ່າງເໝາະສົມ ແລະ ທັນການຍິ່ງຂຶ້ນ. ມາຮອດເວລານີ້ອີກເທື່ອໜຶ່ງ, ຕາງໜ້າທະນາຄານແຫ່ງ ສປປ ລາວ, ຂ້າພະເຈົ້າຂໍສະແດງຄວາມຂອບຄຸນ ແລະ ຂອບໃຈເປັນຢ່າງສູງ ມາຍັງບັນດາທ່ານທັງຫຼາຍທີ່ໄດ້ສະຫຼະເວລາອັນມີຄ່າຂອງທ່ານ ໃຫ້ຄວາມສົນໃຈ ແລະ ເອົາໃຈໃສ່ປະກອບສ່ວນ ສະໜັບສະໜູນຊ່ວຍເຫຼືອໃນດ້ານຕ່າງໆ ຕໍ່ຂະແໜງທະນາຄານຂອງເຮົາມາໂດຍຕະຫຼອດ. ຫວັງເປັນຢ່າງຍິ່ງວ່າ ບັນດາທ່ານຈະສືບຕໍ່ໃຫ້ການຮ່ວມມືຊ່ວຍເຫຼືອ ແລະ ນຳສົ່ງຂໍ້ມູນຂ່າວສານທີ່ເປັນປະໂຫຍດຕໍ່ສັງຄົມໄດ້ຮັບຊາບໃນແຕ່ລະປະເດັນຕາມຄວາມເໝາະສົມ. ທ້າຍສຸດນີ້ ຂໍອວຍພອນໄຊປະເສີດແດ່ບັນດາທ່ານທັງຫຼາຍ ຈົ່ງມີສຸຂະພາບແຂງແຮງ, ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດໃນທຸກສິ່ງທຸກຢ່າງທີ່ພວມດຳເນີນການຢ່າງຈົບງາມທຸກປະການດ້ວຍ. ຂໍຂອບໃຈ.